ນີ້ຄືພາບບັນຍາກາດໝູ່ບ້ານພັນໄຊ ເຊິ່ງທ້າວແດນ ໜຶ່ງໃນສີ່ຄົນ ພາພວກເຮົາໄປເບິ່ງວິຖີຊີວິດເຂົາເຈົ້າທຳມາຫາກິນເປັນແນວໃດ, ອຸດົມສົມບູນຂະໜາດໃດ. ຄລິບນີ້ຈະພາທຸກຄົນໄປເບິ່ງ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນອີກຄລິບໜຶ່ງກໍແລ້ວກັນ. ກ່ອນຈະໄປອາບນ້ຳອາບໃນ, ກ່ອນຈະໄປເລາະຊອກຫາກິນເຂົ້າກິນນ້ຳ, ຂໍອີກຈັກຄລິບໜຶ່ງສາກ່ອນເນາະ. ທັກທາຍສະບາຍດີ FC ແຟນຄລັບ ຊ່ວງຍາມແລງໆແບບນີ້, ບາງຄົນກໍຈະໄປວຽກໄປວາ, ບາງຄົນກໍຫາກະຈະເລີກວຽກເລີກວາມາແຕ່ງຢູ່ຄົວກິນ, ມາພົບມາພໍ້ຄລິບນີ້ ກໍເລື່ອນຜ່ານມາກໍພາກັນເຂົ້າມາຊົມ, ພາກັນເຂົ້າມາເບິ່ງ. ກ້າເວົ້າໄດ້ເລີຍວ່າບໍ່ມີຊ່ອງໃດທີ່ຈະຕິດຕາມເບິ່ງວິຖີຊີວິດບ້ານພັນໄຊຫຼາຍໄປກວ່າຊ່ອງຂ້ອຍແນ່ນອນທ່ານຜູ້ຊົມ. ຄືຂ້ອຍຕາມຕິດຊີວິດຂອງຫ້າຄົນທີ່ອອກຈາກຖ້ຳ ອອກມາແລ້ວເຂົາເຈົ້າໄປຈັ່ງໃດ ເປັນຈັ່ງໃດ ເຮັດແນວໃດຢູ່, ຊີວິດຂອງເຂົາຈະເດີນໄປໃນຮູບແບບໃດ. ຄລິບນີ້ມີຄຳຕອບທ່ານຜູ້ຊົມ. ທ້າວແດນເນາະ, ທ້າວແດນ ເປັນໜຶ່ງໃນຜູ້ທີ່ປະສົບໄພ ຫ້າຄົນທີ່ລອດຊີວິດອອກມານັ້ນ, ຫຼັງຈາກເພິ່ນໄປບວດອອກມາ ຕັ້ງໜ້າຕັ້ງຕາທຳມາຫາກິນ, ໄປໄຮ່ ໄປນາ ໄປສວນ, ເຂົ້າປ່າ ຊອກຫາຜົນລະໝາກລາກໄມ້, ຊອກຫາເຄື່ອງປ່າຂອງດົງທີ່ຈະເອົາມາຂາຍ. ທ່ານຜູ້ຊົມ ມາສັງເກດເບິ່ງ ປ່າຍັງເຂົ້າຄືເກົ່າຢູ່, ແຕ່ວ່າຖ້ຳນີ້ບໍ່ຫຼໍ່ບໍ່ຫຼຽວລະ, ຖ້ຳບໍ່ຫຼໍ່ບໍ່ຫຼຽວ. ການເຂົ້າປ່າລະດູການນີ້ກໍ ຫ້ວຍ ມີໝາກຟືນ ໝາກໄຟ, ມີສິ່ງທີ່ພວກເຮົາບໍ່ເຄີຍເຫັນ, ມີສິ່ງທີ່ພວກເຮົາບໍ່ເຄີຍພົບເຄີຍພໍ້. ແລະ ຢູ່ແຖວບ້ານຂອງເຂົານີ້ແຫຼະ, ເຖິງແມ່ນວ່າຈະເປັນບ້ານນອກ, ຈະເປັນຊົນນະບົດ, ຈະຢູ່ກາງຫຸບເຂົາ, ແຕ່ພວກເຈົ້າຮູ້ບໍ່, ດິນດຳນ້ຳຊຸ່ມ, ໂອ້ຍ ເຮັດສວນກະງາມ, ເຮັດນາກະງາມ, ສວນສາລີນີ້ແຮງຄັກ. ມື້ນີ້ທ້າວແດນຈະພາທຸກຄົນເນາະ ໄປເກັບໝາກສາລີ, ໄປເບິ່ງເສັ້ນທາງເຂົ້າໝູ່ບ້ານ, ໄປເບິ່ງອັນນ່າ ຜົນລະໄມ້ປ່າ ເປັນຕົ້ນແມ່ນໝາກຟືນໝາກໄຟ. ບ້ານພວກເຈົ້າຍັງມີຢູ່ບໍ່? ສຳລັບບ້ານຂ້ອຍນະ ຢູ່ທາງລາວນີ້ຍັງມີຫຼາຍ, ແຕ່ຢູ່ໃນຝັ່ງໄທນີ້ ຢູ່ໃນປ່າໃນດົງນີ້ ອາດຈະບໍ່ມີແລ້ວລະ. ແຕ່ວ່າທຸກມື້ນີ້ພີ່ນ້ອງຝັ່ງໄທເຂົາເຈົ້າເກັ່ງ, ຜົນລະໄມ້ປ່ານີ້ເຂົາເຈົ້າສາມາດເອົາມາເພາະພັນປູກຢູ່ໃນບ້ານໄດ້. ໝາກຟືນໝາກໄຟນີ້ ທັງພາສາໄທກາງນີ້ເຂົາເຈົ້າເອີ້ນວ່າຈັ່ງໃດ? ແຕ່ວ່າພາສາອີສານແທ້ບໍ່ຍາກ, ເອີ້ນຄືກັນແຫຼະ ໝາກໄຟ. ມັນມີໝາກຟາກັບໝາກໄຟສອງຊະນິດຄ້າຍໆກັນ, ແຕ່ວ່າມັນບໍ່ແມ່ນຊະນິດດຽວກັນ. ເບິ່ງເປືອກນອກ ຄັນຢູ່ໄກໆ ເບິ່ງຕອນມັນບໍ່ສຸກກໍຊິຄືໝາກລອງກອງ. ບາດເວລາມັນສຸກມາສີສັນ ບາງຊະນິດກໍຊິເປັນສີມ່ວງໆ ສີອອກແດງໆໜ້ອຍໜຶ່ງ, ແຕ່ບາງຊະນິດກໍເປັນສີດຽວກັນກັບໝາກລອງກອງຫັ້ນແຫຼະທ່ານຜູ້ຊົມ. ໃນມັນກໍຄ້າຍໆກັນ, ຄັນເບິ່ງແລ້ວຄ້າຍໆກັນ, ແຕ່ວ່າເວລາກິນນີ້ກໍຕ່າງກັນທ່ານຜູ້ຊົມ FC ແຟນຄລັບ. ເອົາ ບໍ່ເວົ້າຊ້າ ບໍ່ເວົ້າຍາວລະ, ໃຫ້ທຸກຄົນໄປຊົມຄລິບນີ້. ຂະໜາດຂ້ອຍເປັນຄົນຢູ່ບ້ານນອກ, ຂ້ອຍໄດ້ມາຊົມຄລິບນີ້ນະ, ຂ້ອຍຍັງຮູ້ສຶກວ່າ ໂອ້ຍ ອົບອຸ່ນຫົວໃຈ, ຢາກໄປຢູ່ຖານທີ່ນີ້ຊັ້ນເດທ່ານຜູ້ຊົມ. ບັນຍາກາດບ້ານຂ້ອຍ. ສະບາຍດີທຸກຄົນ, ມື້ນີ້ຊິພາທຸກຄົນໄປເກັບສາລີນຳກັນເນາະ. ນີ້ເລີຍບັນຍາກາດບ້ານຂ້ອຍ. ໂອ້ ອາກາດດີໆ. ໄຮ່ສາລີຂອງຂ້ອຍໂຕນີ້ເນາະ, ໄປເກັບສາລີກັນເລີຍ. ທົດລອງຫັກເບິ່ງ ມັນໜຶ່ງຈິກລອງເບິ່ງກ່ອນເນາະ ວ່າມັນຊິເປັນກິນຫຼືບໍ່, ມັນຍັງອ່ອນແລ້ວແກ່ແລ້ວນີ້ນະ. ໂອເຄເລີຍ, ສ່ຳນີ້ພໍດີກິນແລ້ວນະ. ນີ້ເລີຍ, ໂອ້ຍ ມີແຕ່ມັນໃຫຍ່ໆຫັ້ນນະ. ນີ້ເລີຍ. ໂອ້ ເປັນຕາແຊບຄັກ. ເອົາແລ້ວກໍໄປເກັບສາລີກັນເລີຍ. ໂອເຄ ຕອນນີ້ກໍພໍແລ້ວເນາະ ນີ້ເນາະ ສາມພໍ່ແມ່ລູກກິນ ໜ້າຈະພໍແລ້ວ ໄດ້ເວລາກັບກັນແລ້ວ. ບາດກັບເຮົາກໍໄດ້ມາແວ່ໄຮ່ໝາກຖົ່ວເຫຼືອງຂອງອີ່ແມ່ເນາະ ນີ້ເນາະ. ໂອ້ ເປັນໝາກຫຼາຍຢູ່ໄດ໋ລະ ແປະກັບໄຮ່ສາລີຂອງຂ້ອຍເນາະ ນີ້ເນາະ. ແລ້ວກໍຈະມີໄຮ່ຖົ່ວດິນພ້ອມເລີຍນີ້ນະ. ໂອ້ ຝົນລິນມາພໍໄດ້ຍົກໝາກຖົ່ວດິນມາກິນເນາະ ນີ້ເນາະ. ຄັກຫຼາຍ ຄັກຫຼາຍ. ນີ້ເລີຍ ເຕັມອັນນີ້ແລ້ວ ກັບກັນເລີຍບັດນີ້. ກັບມາຮອດເຮືອນອີ່ແມ່ກໍໃຈແລ້ວແຫຼະບັດນີ້ນະ. ໂອ້ ອັນນີ້ຍັງໃສ່ໝໍ້ບໍ່ໄດ້ ເພິ່ນວ່າຕ້ອງໄດ້ໃຈເອົາກ່ອນວ່ານະ. ເວົ້າແລ້ວເພິ່ນກໍຖອກອອກມາໃຈເລີຍເນາະ. ທາງອີ່ພໍ່ກໍຈັກເຮັດຫຍັງຈຸກຈິກໆ ຕາມພາສາຜູ້ເຖົ້າເພິ່ນເນາະ ນີ້ເນາະ. ນີ້ເລີຍວິຖີຊີວິດບ້ານນອກຄອກນາ ນີ້ເລີຍ. ເພິ່ນມາຈັບເຫັນຝັກນີ້ ໂອ້ ຍາວນີ້ໃສ່ໝໍ້ໄດ້ຢູ່ວະ ຫົວກັນເລີຍ. ມັນຕ້ອງໄດ້ໃຈເອົາສາກ່ອນເນາະ. ນີ້ເນາະ ຕິດຖ້ຳອອກມາ ຮົ້ວຟືນຫຍັງກໍບໍ່ທັນໄດ້ມ້ຽນ ບໍ່ທັນໄດ້ພາເນາະ. ໂອ້ ລຳບາກສຸດນີ້ນະ ເລີຍຕາມວິຖີຊີວິດຂອງເຮົາເນາະ. ມັນຕ້ອງພໍ່ໜຸ່ມຄົນນີ້ ນີ້ບ້ານຂ້ອຍຊິປະມານນີ້ເນາະ ບ້ານນອກຄອກນາເນາະ. ແລ້ວມາຕົ້ມນະ ໄປຊັກເຄື່ອງຢູ່ ລືມເອົາຟືນມາໃສ່ໄຟ ຊິໄດ້ກິນບໍ່ເນາະນີ້ ໄຟກໍບໍ່ລຸກ. ເປົ່າ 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 ໂອ້ຍ ຊິລຸກບໍ່ເນາະນີ້ເນາະ. ໂອເຄ ໜ້າຈະໄດ້ກິນຢູ່. ແລ້ວກໍແລ້ວ ກໍສຸກເປັນທີ່ຮຽບຮ້ອຍແລ້ວ ເອົາມາໃຫ້ອີ່ພໍ່ອີ່ແມ່ລອງຊີມເບິ່ງສີ່ຫ້າຝັກເນາະ. ອີ່ພໍ່ກໍບໍ່ສົນໃຈເລີຍ ເບິ່ງເຂົາສູບຢາຕວດ ຕວດ ຕວດ. ໂອ້ ສົນໃຈເພິ່ນເດ້ ບໍ່ສົນໃຈສາລີລູກເລີຍ. ເອົ້າ ທຸກຄົນເປັນຈັ່ງໃດ? ຜູ້ໃດອາຍຸຫຼັກ 40 ຂຶ້ນໄປ ບໍ່ວ່າຈະຄົນໄທຄົນລາວນີ້ ລ້ວນແລ້ວ ຄັນເຫັນພາບນີ້ແຫຼະ ລ້ວນແລ້ວຄິດເຫັນອະດີດ ລ້ວນແລ້ວແຕ່ຄິດຮອດບ້ານເກົ່າ. ກໍບໍ່ຄິດບໍ່ຝັນວ່າຢູ່ເຂດລ່ອງແຈ້ງນີ້ນະ ເປັນສະໝໍລະພູມລົບເກົ່າ. ແຕ່ວ່າເປັນຫຍັງ ດິນດຳນ້ຳຊຸ່ມ ອຸດົມສົມບູນ ສົມພໍດອກ ພາກັນມົ້ນເຂົ້າຖ້ຳນ້ອຍໆ ຍັງວ່າໄປເຈີບໍ່ແຮ່ບໍ່ຄຳ ທ່ານຜູ້ຊົມເອີຍ. ຄຳກໍຍັງມີຫຼາຍ ແລະພາສາອີ່ຫຍັງຢູ່ທາງດ້ານນອກພູເຂົາຊີ້ ດິນດຳນ້ຳຊຸ່ມ ເຂົ້າປ່ານີ້ ໂອ້ຍ ຄັນວ່າລ່າສັດໄດ້ນີ້ ເຕັມສັດນະ ແຕ່ເຂົາກໍລ່າຢູ່ແລ້ວ ຢູ່ບ້ານເຮົານີ້ລ່າຄືເກົ່າ ທ່ານຜູ້ຊົມ FC ແຟນຄລັບເອີຍເນາະ. ອັນນີ້ຄືເລື່ອງລາວຊີວິດການເປັນຢູ່ຂອງໜຶ່ງໃນສີ່ຄົນ ໜຶ່ງໃນຫ້າຄົນທີ່ລອດຊີວິດອອກຈາກຖ້ຳ. ແຕ່ວ່າຄົນອື່ນເຂົາເຈົ້າກໍໄປເຮັດໄຮ່ເຮັດນາຢູ່ໃດ໋ ບາງຄົນກໍໄປຕອບແຮງກັນ ເຮົາເອີ້ນວ່າຕອບແຮງ. ປັດຈຸບັນນີ້ກໍຢູ່ທາງຝັ່ງໄທນັ້ນຈະບໍ່ມີແລ້ວແຫຼະ ໄປເອົາແຮງກັນຫັ້ນນະເນາະ. ຄືຢູ່ທາງຝັ່ງລາວຍັງມີຢູ່ ຮອດຍາມດຳນາມານີ້ ເຈົ້າຂອງນາຜູ້ນີ້ຈະໄປຊ່ວຍນາຜູ້ນັ້ນເນາະ ຫຼາຍຄົນໄປຊ່ວຍກັນ ຍິ່ງເຈົ້າໄປຊ່ວຍຫຼາຍນາ ເວລາເຈົ້າດຳນາມານະ ຄົນກໍຊິມາຊ່ວຍເຈົ້າ. ແຕ່ທຸກມື້ນີ້ຢູ່ທາງຝັ່ງໄທນີ້ຕ້ອງໄດ້ຈ້າງກັນ ບໍ່ຈ້າງບໍ່ໄປຊ່ວຍ. ແຕ່ຢູ່ໃນຝັ່ງລາວນີ້ໄປເອົາແຮງກັນ. ຕອນຂ້ອຍຍັງນ້ອຍໆ ຂ້ອຍກໍຍັງໄດ້ໄປຢູ່ ຕອນຢູ່ບ້ານນອກເນາະ. ນາພີ່ນ້ອງຂ້ອຍດຳນາແລ້ວ ຂ້ອຍກໍໄປຊ່ວຍນາຜູ້ນັ້ນ ຊ່ວຍນາຜູ້ນີ້ ຊ່ວຍໄດ້ 10 ປາຍນາພຸ້ນແຫຼະ. ຮອດນາເຮົາດຳ ຄົນກໍຊິມາ 10 ປາຍຄົນ ມາດຳປະມານມື້ສອງມື້ ກໍລຽບຮ້ອຍແລ້ວ. ອັນນີ້ປະເພນີການເຮັດໄຮ່ເຮັດນານະ ທ່ານຜູ້ຊົມ. ທາງຝັ່ງໄທຄົງຈະບໍ່ມີແລ້ວແຫຼະ ປັດຈຸບັນນີ້ນະ ເປັນເມືອງທີ່ຈະເລີນແລ້ວເດ້. ເຜີໆຕໍ່ນີ້ໄປອີກ 4-5 ປີ ບໍ່ໄດ້ດຳໃຫ້ຄົນດຳລະ ມີຈັກດຳນາ ຈັກກ່ຽວເຂົ້າ ຈັກດຳນາ ທ່ານຜູ້ຊົມເນາະ. ເອົ້າ ກໍຄ່ອຍວ່າກັນໄປ. ອັນນີ້ພາບບັນຍາກາດສົດໆ ບ້ານພັນໄຊ ຈາກນ້ອງແດນ ໜຶ່ງໃນຫ້າຄົນທີ່ລອດອອກຈາກຖ້ຳ ກໍເອົາມາຝາກເອົາມາຕ້ອນກັນພຽງສ່ຳນີ້. ຜູ້ໃດເບິ່ງແລ້ວຮູ້ສຶກອົບອຸ່ນຫົວໃຈ ຮູ້ສຶກຄິດຮອດອະດີດ ພວກເຈົ້າກໍຄອມເມັນມາ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.